ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ຜູ້ໃດທີ່ຕ້ອງການງານ ມື້ນີ້ມີທັງງານຜູ້ຍິງ ງານຜູ້ຊາຍ. ໃຜທີ່ຖາມງານຜູ້ຊາຍເຂົ້າມາຫຼາຍ ງານຜູ້ຊາຍກໍມີເຂົ້າມາແລ້ວເດີ. ມື້ນີ້ທີ່ມີເຂົ້າມາເນາະ, ງານທີໜຶ່ງຈະເປັນງານແມ່ບ້ານໄປເຊົ້າເຢັນກັບ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ບາງພີ ສະໝຸດປາການ ທີ່ບ້ານ ສະຖານທີ່ທຳງານນີ້ເປັນແມ່ບ້ານອອບຟິດ ຂາຍຂອງ, ເຂົ້າງານນີ້ 7 ໂມງ 30 ເລີກງານ 17 ໂມງ 30 ນາທີ. ໜ້າທີ່ຄືທຳຄວາມສະອາດທົ່ວໄປໃນອອບຟິດເນາະ. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດກໍແມ່ນຈະໄດ້ໂອທີວັນລະ 500. ສ່ວນງານທີສອງຈະເປັນງານດູແລຜູ້ສູງອາຍຸ. ໝ່ອງເຮັດງານນີ້ແມ່ນຢູ່ປະທຸມທານີ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 15,000 ບາດ. ສະຖານທີ່ທຳງານເປັນບ້ານເນາະ, ມີນາຍຈ້າງສາມຄົນ, ມີໝາສອງໂຕ, ເຮັດໜ້າທີ່ດູແລຜູ້ສູງອາຍຸ. ຜູ້ຍິງອາຍຸ 70 ປີ ເປັນໂລກຄວາມຈຳສັ້ນ, ຄອຍຈັດຢາ ພາໄປໂຮງພະຍາບານ ຫຼືວ່າອຸ່ນອາຫານໃຫ້, ຄອຍພະຍຸງເວລາເຂົ້າຫ້ອງນ້ຳ. ອັນນີ້ຄືດູແລຜູ້ສູງອາຍຸເນາະ, ຂໍຄົນທີ່ນອນກັບຜູ້ສູງອາຍຸໄດ້. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500. ແລະ ງານທີສາມຈະເປັນງານແມ່ບ້ານໄປເຊົ້າເຢັນກັບ, ແມ່ບ້ານດູແລຜູ້ສູງອາຍຸໄປເຊົ້າເຢັນກັບ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ເດີມໍບາງແຄ. ທີ່ບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງ, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເດີ. ເຮັດໜ້າທີ່ດູແລຜູ້ສູງອາຍຸ, ຄຸນຍາຍອາຍຸ 80 ປີ, ຍັງຊ່ອຍເຫຼືອເຈົ້າຂອງໄດ້ຢູ່ເນາະ, ໜ້າທີ່ກໍຄືໄປຢູ່ເປັນເພື່ອນເພິ່ນເດີ. ແລະ ງານທີສີ່ຈະເປັນງານແມ່ບ້ານທົ່ວໄປອີກ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຈັນທະບູລີ, ມີນາຍຈ້າງຫົກຄົນ, ບໍ່ມີສັດລ້ຽງ, ມີໝາສີ່ໂຕ ຫຼືວ່າບໍ່ມີສັດລ້ຽງ, ມີໝາສີ່ໂຕແຕ່ບໍ່ຕ້ອງດູແລເນາະ. ຂໍຄົນທີ່ເດີນທາງໄປຢູ່ຈັນທະບູລີກັບນາຍຈ້າງໄດ້ເດີ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ, ລີດຜ້າ, ມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດກໍຄືຈະໄດ້ໂອທີວັນລະ 500. ສ່ວນງານສຸດທ້າຍອັນນີ້ ເປັນກຳມະກອນເນາະ, ຕ້ອງການພະນັກງານຜູ້ຊາຍຈຳນວນ 10 ຄົນ, ໃຫ້ເງິນນີ້ກໍຄືວັນລະ 353 ບາດເຖິງ 800 ເນາະ. ບ່ອນເຮັດງານນີ້ແມ່ນຢູ່ບາງໃຫຍ່ ຫຼືວ່າຢູ່ນົນທະບູລີ. ສະຖານທີ່ທຳງານເປັນໂຮງງານຜະລິດເສົາເຂັມ, ຕ້ອງການພະນັກງານຝ່າຍຜະລິດທົ່ວໄປ ແລະກະເປັນຊ່າງປູນ ຊ່າງເຊື່ອມເຫຼັກ. ຂໍຄົນທີ່ມີປະສົບການ ຫຼືບໍ່ມີປະສົບການ ນາຍຈ້າງກໍສາມາດຈະສອນໄດ້ເດີ. ຕ້ອງການຄົນລາວເນາະ, ມີທີ່ພັກໃຫ້ ແຕ່ວ່າກັບເຂົ້າເຮົາຊື້ກິນເອງ. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500. ສຳລັບໃຜທີ່ຕ້ອງການງານທີ່ຂ້ອຍອ່ານໄປນີ້ ກໍຢ່າລືມເຂົ້າມາກອກໃບສະໝັກກັນເດີ, ຫຼືໃຜທີ່ເຄີຍມາສະໝັກແລ້ວທີ່ຍັງບໍ່ທັນໄດ້ງານ ກໍແຈ້ງລະຫັດເຈົ້າຂອງເຂົ້າມາໄດ້ເລີຍເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກເດີ. ສຳລັບມື້ນີ້ສະບາຍດີ.